ແບບນີ້ ເຮົາຈະເຮັດເປັນກ້ອນເປັນກ້ອນແບບນີ້ເລີຍ. ເຫັນບໍ່? ອັນນີ້ຈະ ເຮົາຕົ້ມສອງໝໍ້ທຸກຄົນ. ກາບທັກທາຍສະບາຍດີພີ່ນ້ອງ, ມື້ນີ້ກໍຢູ່ກັບບ່າວແດງຄືເກົ່ານະພີ່ນ້ອງ. ມື້ນີ້ນະ ເຮົາຊິພາທຸກຄົນມາເບິ່ງອັນການຕົ້ມຢາທຸກຄົນ. ເປັນຕົ້ນຮາດໝີ່ທຸກຄົນ, ຮາດທີ່ວ່າເຮົາຕັດເອົາມາແຕ່ຢູ່ປ່ານະທຸກຄົນ. ຕັດມາກໍຫຼາຍເດ້. ມື້ນີ້ເຮົາກໍຕົ້ມກັບອ້າຍກັບນ້ອງເນາະ. ມັນມີກໍບໍ່ຫຼາຍຂັ້ນຕອນປານໃດທຸກຄົນ. ນີ້ ຂັ້ນຕອນແລກເຮົາກໍ ນີ້ ເຮົາມາ ເຮົາຈະຜ່າເອົາແຕ່ແກ່ນມັນນະທຸກຄົນ. ແກ່ນມັນ ເອົາແຕ່ແກ່ນໂຕເຫຼືອງໆມັນນະທຸກຄົນ. ນີ້ ຕອນນີ້ເຮົາຜ່າແລ້ວ ນີ້ ເຮົາຈະເອົາແຕ່ແບບນີ້ນະ. ນີ້ ມັນເປັນແກ່ນເຫຼືອງໆຢູ່ທຸກຄົນ. ໂຕນີ້ໂຕບໍ່ທັນໄດ້ຜ່າ ເອົາແຕ່ອັນນີ້ຢ່າງດຽວນະທຸກຄົນ, ຮາດໝີ່ໂຕນີ້. ນີ້ ອັນນີ້ກໍຄືຂັ້ນຕອນທີ່ວ່າເຮົາອັນນັ້ນນະ ເຮົາຖາກອອກມາແລ້ວ ເຮົາຊິກຽມເອົາໄປຕົ້ມທຸກຄົນ. ດຽວເຮົາຊິໃຫ້ໄປເບິ່ງວ່າບ່ອນເຮົາຕົ້ມຫັ້ນນະ ເປັນຈັ່ງໃດເນາະ. ນີ້ຂັ້ນຕອນທີ່ເຮົາຕົ້ມນະທຸກຄົນ. ນີ້ ເຫັນບໍ່? ອັນນີ້ຈະ ເຮົາຕົ້ມສອງໝໍ້ທຸກຄົນ. ທີ່ວ່າອັນທີ່ເຮົາຕົ້ມນີ້ ເຮົາຈະຕົ້ມນ້ຳຈົນແຫ້ງໆ ແລ້ວເຮົາຊິເອົາໄປກັ່ນຕອງອີກເທື່ອທຸກຄົນ. ອັນນີ້ນ້ຳເລີ່ມແຫ້ງແລ້ວ ໃກ້ຊິເປັນແລ້ວນະ. ໝໍ້ນີ້ກໍຟົດຄັກແລ້ວ. ນີ້ ອັນນີ້ເຂົາກຳລັງຄົນຢູ່ທຸກຄົນ. ນີ້ ນີ້ມັນຈະເປັນແບບນີ້ນະ. ເຮົາຈະຄົນໃຫ້ມັນເຢັນ ແລ້ວມັນຊິຮັບຄືນມາເອງນະທຸກຄົນ. ຕົວນີ້ຄົນແລ້ວ ແລ້ວບັດ ຫຼັງຈາກທີ່ເຮົາອັນນັ້ນນະທຸກຄົນ ເຮົາຄົນ ເຮົາອັນນັ້ນຈົນເຢັນແລ້ວ ແລ້ວມັນຊິເປັນແບບນີ້ນີ້. ນີ້ ແຫຼວໆແບບນີ້ເລີຍ. ແຕ່ຍັງບໍ່ແລ້ວເດ້ທຸກຄົນ. ຫຼັງຈາກທີ່ເຮັດແບບນີ້ແລ້ວ ເຮົາຍັງມາປັ້ນ ມາປັ້ນແລ້ວເຮົາຊິມາຕາກນີ້ ຂັ້ນຕອນສຸດທ້າຍ ແບບນີ້ ເຮົາຈະເຮັດເປັນກ້ອນເປັນກ້ອນແບບນີ້ເລີຍ. ນີ້ ກ້ອນມາ ອັນນີ້ທີ່ວ່າເຮົາເຮັດມື້ເຊົ້ານີ້ທຸກຄົນ ໂຕນີ້ ເປັນກ້ອນແບບນີ້ເລີຍນະ. ແລະ ໂຕພວກນີ້ນະທຸກຄົນ ທີ່ສ່ວນຫຼາຍນີ້ ເຂົາວ່າຄົນທີ່ເຂົາຊື້ຫັ້ນນະ ເຂົາຊິເອົາໄປເຮັດແບບພວກຢາພາລາ ພວກຢາອີ່ຫຍັງຕ່າງໆແຫຼະທຸກຄົນ. ເຮົາກໍບໍ່ຮູ້ນະ ທີ່ວ່າເຂົາຊື້ໄປ. ອັນນີ້ມັນຈະເປັນແບບນີ້ເລີຍທຸກຄົນ. ເຫັນແລ້ວບໍ່? ຂຶ້ນແລ້ວຊັ້ນດຽວ ຂັ້ນຕອນເຮົາຄົນກໍຊິມີເປັນຖັງເປັນຖັງແບບນີ້ເລີຍ. ກ່ອນທີ່ເຮົາຊິຄົນກໍມັນຕ້ອງເຢັນກ່ອນນະ ນ້ຳໂຕນີ້ມັນຕ້ອງເຢັນກ່ອນນະ. ຖ້າບໍ່ເຢັນນີ້ມັນຊິບໍ່ຂຶ້ນເລີຍ. ເປັນແນວໃດການຄົນ? ເລີ່ມຂຶ້ນຕ່ອມໆ ເຫັນບໍ່? ນ້ຳນີ້ກະບໍ່ໃຫ້ມັນຮ້ອນເກີນໄປ ບໍ່ໃຫ້ເຢັນເກີນໄປ ກາງໆ ທຳມະດາ ທຳມະດາ ກໍພໍດີ. ແຫຼວໆ ຄືຂີ້ດິນດາກນີ້. ຈາກທີ່ເຮົາຄົນແລ້ວ ເຮົາຊິມາເຮັດອອກຈັ່ງຊີ້ນະ ເອົານ້ຳທີ່ວ່າ ເຂົາວ່າຈັ່ງໃດ ເອົາແຕ່ນ້ຳຕົວນັ້ນທີ່ມັນຢູ່ທາງເທິງນີ້ອອກທຸກຄົນ ລະຕົວເປັນຢາມັນຈະຢູ່ຕີນກົ້ນຄຸນະທຸກຄົນ ຈະເຢັນເອົາແຕ່ນ້ຳນີ້ອອກ. ແລະນ້ຳຕົວເຮົາເຢັນອອກນີ້ ເຮົາຊິບໍ່ໄດ້ຖິ້ມ ເຮົາຊິເອົາໄປຕົ້ມໝໍ້ໃໝ່ອີກເທື່ອໜຶ່ງ. ເຢັນໝົດແລ້ວເດ້ນີ້ ຖັງນີ້ກໍໄດ້. ຫຼັງຈາກທີ່ເຮົາເຢັນອອກຈາກນ້ຳດຳໆ ມັນຈະເປັນນ້ຳເຫຼືອງໆ ຈັ່ງຊີ້ ເຫັນບໍ່? ຕົວທີ່ເຮົາວ່ານີ້ ອັນນີ້ເຮົາຄົນແລ້ວ. ອັນນີ້ເຮົາຕອງຮຽບຮ້ອຍແລ້ວທຸກຄົນ ອັນນີ້ມີແຕ່ກຽມຕອງອີກເທື່ອໜຶ່ງ ແລ້ວເຮົາຊິເອົາໄປຕາກນະ ໃຫ້ມັນເປັນກ້ອນ ແລ້ວເຮົາຊິເອົາໄປຕາກ. ນັ້ນເລີຍຄືກັນແຫ້ງ. ໂອເຄທຸກຄົນ ຄລິບນີ້ກະບໍ່ມີຫຍັງຫຼາຍນະ ກະໃຫ້ມາເບິ່ງວ່າວິທີເຮົາຕົ້ມຮາກຊື່ໆນະທຸກຄົນ ວ່າມັນເຮັດຈັ່ງໃດ ມີວິທີຈັ່ງໃດ ຂັ້ນຕອນຈັ່ງໃດນະ. ກະຄລິບນີ້ກະຂໍຝາກໄວ້ພຽງເທົ່ານີ້ນະທຸກຄົນ ຖ້າຜູ້ໃດມັກກະຂໍຝາກກົດໄລກົດຕິດຕາມບ່າວແດງແດ່ເດີທຸກຄົນເດີ. ລໍເບິ່ງ EP ຕໍ່ໄປວ່າເຮົາຊິເຮັດອີ່ຫຍັງອອກມາອີກນະທຸກຄົນ. ສຳລັບຄລິບນີ້ກະຂໍຝາກໄວ້ພຽງເທົ່ານີ້ນະທຸກຄົນ. ຕົວເປັນ ຕົວນີ້ບໍ່ເປັນນະ ຕົວນີ້.